ເຫດການດ່ວນ. ເຖິງແມ່ນວ່າພາຍຸບົວລອຍຈະຜ່ານໄປ, ແຕ່ນ້ຳເລີ່ມໄຫຼເຂົ້າຖ້ວມເຮືອນຊານບ້ານຊ່ອງເກືອບທຸກເຂດທຸກແຂວງໃນປະເທດລາວຂອງພວກເຮົາ. ແມ້ແຕ່ເມືອງເຟືອງ ແຫຼ່ງທ່ອງທ່ຽວທີ່ມີຊື່ສຽງໂດ່ງດັງທີ່ສຸດໃນລາວ ກໍຍັງບໍ່ເວັ້ນ, ເຮືອນແພໄຫຼລະເນລະນາດ. ທັກທາຍສະບາຍດີ FC ທຸກໆທ່ານກໍແລ້ວກັນ, ມາພົບມາພໍ້ກັບ ເຈຄຳ ສະຕໍຣີ ຄລິບນີ້ ທ່ານຜູ້ຊົມ FC ແຟນຄລັບ, ເລື່ອງທີ່ໜ້າຕື່ນຕະໜົກຕົກໃຈ ແລະ ໜ້າຫົດຫູ່, ບໍ່ຄິດບໍ່ຝັນວ່າປະເທດລາວຂອງພວກເຮົາຈະເດີນທາງມາເຖິງຈຸດນີ້. ນ້ຳລົ້ນເຂື່ອນເນາະ, ເຂື່ອນບໍ່ສາມາດຮອງຮັບມວນນ້ຳມະຫາສານຈາກພາຍຸໄດ້, ກໍເລີຍໄດ້ປ່ອຍເຂື່ອນກະທັນຫັນ, ເຮັດໃຫ້ລົງມາຖ້ວມໄຮ່ນາຕາກ້າ, ທີ່ສຳຄັນຖ້ວມແຫຼ່ງທ່ອງທ່ຽວທີ່ມີຊື່ສຽງໂດ່ງດັງທີ່ສຸດໃນຂະນະນີ້ຢູ່ໃນປະເທດລາວ, ນັ້ນກໍຄືເມືອງເຟືອງ, ເປັນເມືອງທີ່ມີແຫຼ່ງທ່ອງທ່ຽວທີ່ເຮັດເຮືອນແພຫຼາຍທີ່ສຸດໃນໂລກ, ເປັນເຮືອນແພເນາະ, ເຮືອນພັກ ເຮັດໃຫ້ແຂກຄົນເຂົ້າໄປພັກ ແລະ ເປັນເຮືອນແພເຮືອນພັກບ່ອນແລກເລີ່ມໃນທີ່ສຸດແຫ່ງແລກຂອງລາວ. ທ່ານຜູ້ຊົມ FC ແຟນຄລັບ, ທີ່ຜ່ານມາບໍ່ເຄີຍເປັນແນວນີ້, ແຕ່ວ່າປີນີ້ຈັກມັນເກີດເພດໄພອີ່ຫຍັງ, ພາຍຸສອງລູກກະໜ່ຳເຂົ້າພ້ອມກັນ. ໃນຄ່ຳຄືນທີ່ຜ່ານມານີ້ ເຮືອນແພໄດ້ໄຫຼອ່ອງລ່ອງອ່ອງລ່ອງ, ຍັງໂຊກດີທີ່ບໍ່ເຫັນມີຂໍ້ມູນຂ່າວສານວ່າມີຄົນສູນຫາຍແຕ່ຢ່າງໃດ. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບໆນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ລັກເອົາເຄື່ອງໝົດ ໝົດແລ້ວ. ໂອ້ ຂົວຫັກເນາະ. ໄລ່ ນີ້ແຫຼະທ່ານຜູ້ຊົມ FC ແຟນຄລັບ, ເຮົາຢູ່ທາງນະຄອນຫຼວງວຽງຈັນກໍບໍ່ຈັກຊິເຮັດແນວໃດ, ເຂົ້າຍາກໝາກແພງ, ເງິນຄຳກຳແກ້ວກໍບໍ່ມີຢູ່ແລ້ວ, ພໍມີຢູ່ມີກິນ, ຈະໄປຊ່ວຍເຫຼືອເຂົາກໍໄປຊ່ວຍເຫຼືອບໍ່ໄດ້, ມັນຫ່າງຈາກນະຄອນຫຼວງວຽງຈັນໄປກໍເກືອບ 100 ກວ່າກິໂລ. ນອກຈາກເມືອງເຟືອງແລ້ວ, ເມືອງໂພນໂຮງຫ່າງຈາກນະຄອນຫຼວງວຽງຈັນໄປ 52 ຫຼັກ ກະນ້ຳຖ້ວມ. ບໍ່ເຄີຍຖ້ວມຈັກເທື່ອກະນ້ຳຖ້ວມ. ຄົນຢູ່ຕາມລຽບລ້ອງງື່ມ, ນ້ຳງຽບ, ນ້ຳປາກກະດິງ ໄຫຼລົງໄປຫາພາກໃຕ້, ຖ້ວມອຶກກະທຶກຄຶກໂຄມ. ສະຫຼຸບແລ້ວ ຫຼາຍເສັ້ນທາງຖືກຕັດຂາດ, ໂດຍສະເພາະຄືເສັ້ນທາງພູເກົ້າຫຼັກ ເປັນເສັ້ນທາງເສັ້ນຍຸດທະສາດອອກຈາກນະຄອນຫຼວງວຽງຈັນ, ຫຍໍ້ໄລຍະເວລາເພື່ອຈະໄປຫາເມືອງມໍລະດົກໂລກ. ປັດຈຸບັນນີ້ເສັ້ນທາງຖືກຕັດຂາດລຽບຮ້ອຍແລ້ວ. ສົງສານພີ່ນ້ອງຊາວລາວ, ແຕ່ວ່າເຮັດຫຍັງບໍ່ໄດ້. ຂໍໃຫ້ທຸກຄົນຢູ່ລອດປອດໄພກໍແລ້ວກັນ. ຄລິບນີ້ມາຝາກຄວາມເປັນຫ່ວງເປັນໃຍໃຫ້ພີ່ນ້ອງທາງຝັ່ງລາວໝົດສູ່ຜູ້ສູ່ຄົນ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.